ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ຍ່າງຕູດໄກ່ພີ່ນ້ອງເອີຍ. ມື້ນີ້ອົນວ່າຊິຈັດອໍເດີພີ່ນ້ອງ ລົງໄປໃຫ້ພໍ່ໃຫຍ່ຜົງກິນເດີພີ່ນ້ອງເດີ. ຈັດອໍເດີໄປໃຫ້ພໍ່ໃຫຍ່ຜົງກິນ ເພາະວ່າອົນບໍ່ໄດ້ ໄຟມັນບໍ່ເຂົ້າເດ້ນີ້. ໄຟບໍ່ເຂົ້າພີ່ນ້ອງເອີຍ ແບັດມັນໝົດ ມັນບໍ່ໄດ້ຂາຍ. ມື້ວານນີ້ກໍຊື້ມາຕູດໄກ່ສາມຖົງ ປີກໄກ່ສີ່ຖົງເນາະພີ່ນ້ອງເນາະ. ແຕ່ປີກໄກ່ຫັ້ນໄດ້ຂາຍໃຫ້ອັນຜູ້ໃຫຍ່ໃຈດີເພິ່ນພີ່ນ້ອງ. ມື້ນີ້ກະຜູ້ໃຫຍ່ໃຈດີເພິ່ນ ອັນຜູ້ລ້ຽງໝູກະທະມື້ວານນີ້ເນາະພີ່ນ້ອງເນາະ ອຸດໜູນອົນ 200 ພີ່ນ້ອງເອີຍ. ອົນກໍເລີຍເອົາໃຫ້ອົນ ອັນແບບໝັກແລ້ວຮຽບຮ້ອຍ ໃຫ້ລາວໄປທອດເອົາພີ່ນ້ອງເອີຍ. ມື້ເຊົ້ານີ້ອົນກໍຂອບມົກຂອບໃຈ ຂອບພະຄຸນເພິ່ນຫຼາຍໆ ພີ່ນ້ອງເອີຍ. ບາດນີ້ຕູດໄກ່ພີ່ນ້ອງ ມັນຂາຍບໍ່ອອກ ບາດນີ້ອົນກໍເລີຍຊິເອົາລົງໄປໃຫ້ພໍ່ໃຫຍ່ຜົງເດີພີ່ນ້ອງເດີ. ຍັງຍ່າງຢູ່ພີ່ນ້ອງ ຍັງປີ້ງຢູ່ ຍັງຍ່າງຍັງປີ້ງຢູ່. ຍ່າງແລ້ວກໍຊິເອົາລົງໄປໃຫ້ລາວພີ່ນ້ອງ. ມັນຫຼາຍເນາະພີ່ນ້ອງເນາະ ເອົາມາຂາຍມື້ວານນີ້ ເຮົາບໍ່ໄດ້ຂາຍມື້ນີ້. ມື້ນີ້ລະອົນຊິເອົາລົງໄປໃຫ້ລາວ 4 ໂມງລະ ຕອນນີ້ກໍ 4 ໂມງແລ້ວເນາະພີ່ນ້ອງເນາະ. 4 ໂມງປາຍຍັງບໍ່ໄດ້ຂາຍເລີຍພີ່ນ້ອງເອີຍ. ແລ້ວຊິ ຄັນຂາຍກັບລູກຊີ້ນກັບປີກໄກ່ຫັ້ນແຫຼະ ແລ້ວກໍຕູດໄກ່ແດ່ ປະໄວ້ຂາຍນຳແດ່ ແລ້ວກໍຊິເອົາລົງໄປໃຫ້ພໍ່ໃຫຍ່ຜົງນຳແດ່ ແບ່ງໃຫ້ລາວກິນ. ຄັນວ່າເຮົາກິນກໍບໍ່ຫວາດບໍ່ໄຫວພີ່ນ້ອງ ຄື FC ເຫັນນີ້ແຫຼະເນາະ ປີກກອກປີກໄກ່ອົນກໍເອົາມາກິນ ໃຫ້ລູກເອົາໄປກິນແດ່ ເຊົ້າເພນແລງພີ່ນ້ອງເອີຍ. ກິນໄຂ່ຫຼອກໄຂ່ລູກ ຊື້ນຳແມ່ນ້ອຍແດ່ ສັບກັນແດ່ ອົ່ວແດ່ ສັບກັນໄປກັນມາຢູ່ພີ່ນ້ອງເອີຍ. ຊິເອົາໄປໃຫ້ລາວອັນປະມານອັນ 20 ໄມ້ ຕູດໄກ່ 20 ໄມ້ ເຮັດຖົງລະ 10 ໄມ້ໄປໃຫ້ລາວ ສອງຖົງກໍ 20 ໄມ້ພີ່ນ້ອງເອີຍ. ໃຫ້ພໍ່ໃຫຍ່ຜົງກິນ. ຄັນຊິປະໄວ້ມື້ອື່ນ ເຮົາຊິເອົາມາອຸ່ນມາຍ່າງຂາຍອີກ ມັນກໍຊິເປັນບໍ່ພີ່ນ້ອງ? ມີໃຜຍ່າງມາພີ່ນ້ອງ? ຈະແມ່ນໃຜ? ກຳລັງຍ່າງມາ. ເອົາໃຫ້ອີ່ຕານ ເຈົ້າລາວຊິເອົາຢູ່ບໍ່ພີ່ນ້ອງ? ເບິ່ງເດີ ຈັດໃຫ້ລາວເບິ່ງ. ເອົາມາຢືນເບິ່ງ. ແລ້ວມັນເຫັນລາວຕະຫຼອດພີ່ນ້ອງ ລາວຢູ່ໃນຖັງແບກປີ້ງໄກ່ນີ້ ຜູ້ນີ້ນະ ຜູ້ນີ້ນະ ເຫັນລາວຕະຫຼອດ ເຫັນລາວຕະຫຼອດວ່າ ສາວແຂກກໍມາພີ່ນ້ອງເອີຍ ມາຫຼິ້ນ. ມາຫຼິ້ນບໍ່? ອີດາວມັນບໍ່ໄດ້ມາບໍ່? ມັນຍັງບໍ່ໄດ້ມາແຕ່ໂຮງຮຽນ ເຂົ້າໂຮງຮຽນເດ້. 4 ໂມງລະ ບໍ່ 4 ໂມງ ໄປລະ. ເອົາອັນນ່າ ປີ້ງຕູດໄກ່ໃຫ້ກັບເຂົ້າພີ່ນ້ອງ. ສົງໄສຊິໄປນັ່ງກິນຢູ່ຫັ້ນບໍ່ ຫຼືແນວໃດ? ບາງຄົນນະກໍບໍ່ໄດ້ກິນໄດ້ຖິ້ມ ແຕ່ວ່າເຮົາເອົາໃຫ້ພີ່ນ້ອງເອີຍ. ເບິ່ງລາວນີ້ແຫຼະ ລາວຊິກິນບໍ່ ຫຼືລາວຊິຖິ້ມພີ່ນ້ອງ. ລາວຊິກິນນະ ນັ່ງຢູ່ຫັ້ນນະ. ນັ່ງເຊົາເມື່ອຍ. ນັ່ງກິນນະພີ່ນ້ອງເອີຍ. ປີ້ງມັນສຸກກ່ອນນະກະ ກະແອບສໍ້ແມ່ຢູ່. ຈັກໜ້ອຍໄປຮັບເອົາອັນນັ້ນ ທ້າວບອດອີກ. ເອົານີ້ໄປໃຫ້ແມ່ພົງກ່ອນ. ຖືກບໍ່ເລກມື້ວານ? ບໍ່ ບໍ່ໄດ້ໄກ. ແມ່ເຖົ້າກໍໝົດ 120,000 ຂ້ອຍກໍໝົດແສນປາຍ. ເບິ່ງພີ່ນ້ອງເອີຍ ວ່າຊິເອົາຈາມຕູດໄກ່ຕູດກິ່ວນີ້ໄປໃຫ້ພໍ່ໃຫຍ່ພົງ. ພໍດີມາພໍ້ລາວຢູ່ໃນນີ້ພີ່ນ້ອງເອີຍ. ຂ້ອຍກໍໄດ້ ຫັ້ນເດ ພໍດີພໍ້ລາວພີ່ນ້ອງ. ເປັນຫຍັງ? ໂສ້ລົດຕົກກໍຖອຍຫຼັງກ່ອນຕິ. ໂສ້ລົດຕົກກໍຖອຍຫຼັງກ່ອນ ລົງລູກ. ສະເຕີມັນ ສະເຕີບໍ່ ຫຼືວ່າເປັນນຳອີ່ຫຍັງ? ລົດສະເຕີຕົກ ໂສ້ຕົກ ໂສ້ມັນກໍອອກເລີຍ. ມັນອັນນັ້ນ ມັນຫະ ນີ້ບໍ່ຄ່ອຍ ມັນຫະ ມັນພັບເລີຍ. ລົດສອງຂ້າງນີ້ ແບບໄດ້ລົດສອງຂ້າງ ບໍ່ເຂົ້າໃຈ. ບາດນີ້ຖອຍ ບາດນີ້ຫາ ພາດໃສ່ຫັ້ນລະຖອຍ ບາດນີ້ ຫຍັບອອກລູກ ຫຍັບອອກ. ຖອຍ ຫັ້ນເດ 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 ກະໄດ້ແຫຼະ. ນັອດສະເຕີນີ້ບາດນີ້ ໃສ່ນັອດສະເຕີ. ນີ້ນະ ນີ້ນັອດໃໝ່ ຫັ້ນເດ ມັນຍັງອອກຢູ່ ຫັ້ນເດ. ໂອ້ ຜູ້ຫັ້ນລະມັນ ມາກ່ອນນີ້ນະ ເຮັດຢູ່ຢ້ານເຈົ້າ ເພາະວ່າມັນມ້າງອອກບໍ່ ຫຼືແນວໃດ? ມັນມ້າງ ນັອດນີ້ບໍ່ມີ. ມ້າງແລ້ວສົງໄສລືມເນາະ. ແລ້ວເຈົ້າແລ່ນໄປມັນກໍໄໝ້ ນັອດນີ້ ນັອດ ນັອດດຽວ. ນັອດສະເຕີໄໝ້ ເຮົາເວົ້າຊິ ອ້າ ບໍ່ແມ່ນບໍ່ ນີ້ກໍໄໝ້ ນີ້ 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 ທາງໜ້ານີ້ ແມ່ນບໍ່ນີ້ ຫຼືວ່າບໍ່ແມ່ນນີ້? ບໍ່ແມ່ນ ບໍ່ແມ່ນເນາະ. ເຫັນມັນໄໝ້ເນາະ ໂອ້ຍ ໂຕນັ້ນພັດຈ້ຳພີ່ນ້ອງ ໂຕນີ້ພັດເດອອກບໍ່ ມັນແມ່ນບໍ່ລະນີ້? ເອົາຂອງກິນນີ້ແຫຼະ ຊິລົງໄປໃຫ້ລາວພີ່ນ້ອງເອີຍ. ຈ້າມຂອງອົນນີ້ລະ ມີແຕ່ຕູດໄກ່ລ້ວນໆເດີພີ່ນ້ອງເດີ ບໍ່ມີອັນອື່ນ. ໃຫ້ລາວມາກິນ ແລ້ວກໍໃຫ້ອັນນ່າ ຄົນອັນນັ້ນແດ່ພີ່ນ້ອງເອີຍ ຄົນອັນເລ່ລ່ອນພີ່ນ້ອງເອີຍ. ຈັກຍ່າງມາໃສ ເອົາໃຫ້ເພິ່ນກິນ ເອົ້າ. ໂຕ ໂຕ ມາພີ້ ໂຕ. ໄປຊັ້ນນະ ແລ່ນເຈີດຊ້າຍເຈີດຂວາເລີຍ ເຄີນອີ່ຫຍັງຫັ້ນນະ. ໂອ້ໂຫ ແລ່ນກັບໄປກັບມາຢູ່ ເອົາ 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 ຫັ້ນ ແລ່ນກັບໄປກັບມາຢູ່ ຫັ້ນ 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 ສົ່ງກໍຊິເຫ່ຍບາດນີ້ ເອົາ ເອົາ ເອົາ. ນ້ອງບອນກໍໄປຮັບມາແຕ່ໂຮງຮຽນລະ ສະບາຍດີແດ່ລູກ. ສະບາຍດີປ້າ. ເບິ່ງສົ່ງແມ່ຫາກະຊື້ໃຫ້ ແລ່ເລີຍ ເປື້ອນໝົດ. ໂອ້ ຊື້ໃໝ່. ມາແຕ່ໃສເຈົ້ານະ? ໂອ້ ໄປຊື້ໝີ່. ຊື້ໝີ່ ຮ້ານແມ່ເຖົ້ານ້ອຍກໍມີໄດ໋ ໝີ່ໄດ໋. ຄືບໍ່ໄປຊື້ຊ່ວຍລາວ? ເອົ້າ ຂອງກິນນີ້ ເອົາຫັ້ນ ຄ້ຽວຫັ້ນ. ເອົາ ແລ້ວລະບໍ່? ສະບາຍດີພີ່ນ້ອງ. ຂອງນາງອ້ນ. ຂອງເຮົາເອົາມາໃຫ້ກິນ. ຕ້ອງຂອບຄຸນເດີ. ຂອບຄຸນນາງອ້ນດີໆ ໃຫ້ລ່ຳໃຫ້ລວຍ ໃຫ້ຂາຍໄດ້ຂາຍມີ ແມ່ຄ້າຊາວຂາຍກໍໂຮມຈົມໂຮມຫໍ່ເດີ. ສາທຸ ໃຫ້ມີຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ. ສາທຸ ໃຫ້ມີເງິນຫາຄຳໃຫ້ໄດ້ຄຳ. ສາ ທຸ ສາທຸ ຂອບມົກຂອບໃຈຄືກັນ ສົມພອນປາກເດີ. ເມືອລະພີ່ນ້ອງເອີຍ ບາດນີ້ລາວກໍໄດ້ ອັນນີ້ລົດແລ້ວກ່ອນ ດຽວໄດ້ເມືອ. ໝົດເມືອກະປີ້ງຄືນ ອຸ່ນຄືນໃຫ້ມັນຮ້ອນກິນ. ໄປລູກ ເຮົາກໍເມືອໄດ໋ ເມືອເບິ່ງຮ້ານ ເຝົ້າຮ້ານເຮົາໄດ໋ບາດນີ້ໄດ໋. ອ້າວ ພີ່ນ້ອງເອີຍ ມາກະຈົນຄ່ຳຈົນມືດ. ທ້າວບອນກໍກິນຕົ້ມໝີ່ ອອໂຕ້ກິນຕົ້ມໝີ່ ເພາະວ່າຂ້ອຍຊື້ເຂົ້າຕົ້ມອັນນັ້ນເດ້ພີ່ນ້ອງ ເຂົ້າຕົ້ມອີ່ຫຍັງວະ ເຂົ້າຕົ້ມອັນກຸດຈີນ ເຂົາມັກກິນນະພີ່ນ້ອງ ເຂົ້າອັນຕົ້ມໃສ່ໝູສາມຊັ້ນ ຕົ້ມກິນໃສ່ເຂົ້າລົງລູກເດີ. ຊື້ນຳແມ່ເຖົ້ານ້ອຍພີ່ນ້ອງ ເພິ່ນເອົາມາຂາຍ ບໍ່ໃສ່ເຂົ້າກໍໄດ້. ບູຊາແລ້ວລະບໍ່ຕາອ້ນໂຕນະ? ບູຊາແລ້ວລະໄດ໋ ແລ້ວແລ້ວ. ບູຊາມື້ເຊົ້ານີ້ ດຽວຊິໄປໄຕ້ທູບໄຕ້ທຽນຊື່ແລ້ວກໍແລ້ວ. ວັນສິນ 15 ຄ່ຳ ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 2 ພີ່ນ້ອງ. ເອົາ ພີ່ນ້ອງເອີຍ ຄລິບນີ້ອ້ນກໍຊິໄດ້ລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າ ຄ່ຳມືດຕື່ນຕາແລ້ວ.